ໃນປັດຈຸບັນກະເທີຍໄທກຳລັງລວມຕົວກັນໃນການຕາມລ່າກະເທີຍລາວທີ່ເມືອງພັດທະຍາຂອງປະເທດໄທ, ເນື່ອງຈາກກະເທີຍລາວໄດ້ໂພສຊ້ຳເຕີມເຫດການກະເທີຍຖືກຂ້າຢ່າງໂຫດຫ້ຽມທີ່ເມືອງພັດທະຍາ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຄາດຕະກຳກັນທີ່ປະເທດໄທ ແລະ ມີກະເທີຍລາວຄົນໜຶ່ງໄດ້ໂພສຊ້ຳເຕີມຜູ້ເສຍຊີວິດ, ເຊິ່ງສ້າງຄວາມບໍ່ພໍໃຈໃຫ້ກັບກຸ່ມສາວສອງ ຫຼືວ່າກະເທີຍຂອງປະເທດໄທ ແລະ ສັງຄົມໄທ, ເຊິ່ງໃນປັດຈຸບັນສາວສອງກຳລັງລວມຕົວກັນໃນການຕາມລ່າກະເທີຍລາວໃນເມືອງພັດທະຍາເນາະ, ເຊິ່ງວ່າມີສຳນັກຂ່າວຫຼາຍສຳນັກໄດ້ນຳສະເໜີຂ່າວເລື່ອງນີ້ເນາະ, ເພາະວ່າຕອນນີ້ນີ້ກຳລັງເດືອດທີ່ເມືອງພັດທະຍາເນາະ. ຕອນນີ້ກະເທີຍໄທລວມກຸ່ມກັນອີກຄັ້ງເນາະ, ເພາະວ່າກະເທີຍລາວນີ້ສ້າງເລື່ອງເນາະ, ສ້າງເລື່ອງ ແລ້ວກໍສືບເນື່ອງນີ້ລະ ມາຈາກອັນນີ້ ມາຈາກອັນເຫດການທີ່ສາວສອງໃນປະເທດໄທຖືກຂ້າຈາກຄົນຈີນ ແລ້ວຄວັກຫົວໃຈ ແລ້ວກໍປອດອອກມາເນາະ ໂດຍຊາຍຈີນເປັນຄົນຂ້າ, ກາຍເປັນຂ່າວສະເທືອນຂວັນໃນສັງຄົມທົ່ວທັງໄທ ແລະ ກໍລາວເນາະ, ທ່າມກາງຄວາມເສຍໃຈຂອງຄອບຄົວຜູ້ເສຍຊີວິດ ແລະ ກໍສັງຄົມໄທເນາະ. ກໍມີກະເທີຍລາວຜູ້ໜຶ່ງແຫກໂຄ້ງທາງຄວາມຄິດ ໄດ້ມາໂພສສະແດງພຶດຕິກຳທີ່ບໍ່ເໝາະສົມຕໍ່ກັບເຫດການທີ່ວ່າມັນເກີດຂຶ້ນ ໂດຍທີ່ວ່າບໍ່ເບິ່ງສະຖານະການ. ຜູ້ຄົນສ່ວນໃຫຍ່ກຳລັງໄວ້ອາໄລສາວສອງທີ່ຖືກຂ້າຢ່າງໂຫດຫ້ຽມ, ຫຼາຍຄົນກໍຕາມຂ່າວໂຕນີ້ຢູ່, ແຕ່ວ່າສາວສອງເນາະ, ສາວສອງທີ່ເປັນຄົນລາວ ຫຼືວ່າກະເທີຍລາວ ໄດ້ໄປໂພສຊ້ຳເຕີມ. ເນື້ອໃນຂອງໂພສກໍມີຢູ່ວ່າ ຈຸດຈົບຂອງກະເທີຍແອບນີ້ ຮາ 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 ໂດນຄວັກຫົວໃຈ ເອົາປອດໄປຕົ້ມກິນ ເປັນໄງລະ ຊອບແອບນີ້ກັນຈັງເນາະ. ອັນນີ້ກໍຄືເນື້ອໃນຂອງສາວສອງກະເທີຍລາວເນາະ ທີ່ວ່າໄດ້ໂພສໃນສື່ໂຊຊຽວຂອງຕົນເອງເນາະ, ເຊິ່ງວ່າສ້າງຄວາມບໍ່ພໍໃຈໃຫ້ກັບຜູ້ທີ່ວ່າໄດ້ພົບເຫັນໂພສດັ່ງກ່າວເນາະ. ຈາກໂພສດັ່ງກ່າວນີ້ສ້າງຄວາມບໍ່ພໍໃຈຫຼາຍໃຫ້ກັບສາວສອງໃນປະເທດໄທຈຳນວນຫຼາຍ, ລວມທັງສັງຄົມໄທກໍໄດ້ເຂົ້າມາຖະຫຼົ່ມຄອມເມັນຢ່າງໜັກໃນເຟສບຸກສ່ວນຕົວຂອງກະເທີຍລາວຄົນດັ່ງກ່າວ. ໃນເວລາຕໍ່ມາ ກະເທີຍລາວຄົນດັ່ງກ່າວກໍເໝືອນວ່າຈະບໍ່ໄດ້ສຳນຶກຫຍັງເລີຍ, ຈະບໍ່ໄດ້ຮູ້ສຶກສະທົກສະຖານຫຍັງເລີຍເນາະ, ກໍຍັງມີການມາໂພສຕື່ມອີກວ່າ ໃຄແອບນີ້ກໍໂດນຄຳທີ່ກູດ່າໄປນະ ເພາະກູເຕືອນແລ້ວໄມ່ຟັງ, ຈຳໄວ້ນະລູກ, ຖ້າແອບໄປກໍຕ້ອງເອົາຕົວເອງໃຫ້ລອດ, ຕ້ອງເກັ່ງຈິງນະ, ດີແຕ່ກູໄມ່ເຄີຍແອບນີ້, ຂາຍຄໍສະເພາະ 58 ຍາວ 9 ນິ້ວ, ກະເທີຍຕົວໄຫນງຽນ ບອກໄດ້ ດຽວສຽບໃຫ້. ອັນນີ້ກໍຄືເນື້ອໃນຂອງໂພສຄັ້ງທີສອງ ທີ່ວ່າກະເທີຍຄົນລາວໄດ້ໂພສໄປ, ເໝືອນວ່າຈະບໍ່ໄດ້ສຳນຶກ ບໍ່ໄດ້ສະທົກ ບໍ່ໄດ້ສະທ້ານກັບຄອມເມັນທີ່ວ່າເກີດຂຶ້ນເນາະ. ເໝືອນວ່າກະເທີຍລາວຄົນນີ້ນີ້ບໍ່ສຳນຶກຫຍັງເລີຍ, ອັນໃດທີ່ຖືກ ອັນໃດທີ່ຜິດ ອັນໃດເໝາະສົມ ອັນໃດບໍ່ເໝາະສົມເນາະ, ກໍຄືຄິດບໍ່ໄດ້ແລ້ວເນາະ, ເຮັດໃຫ້ສ້າງຄວາມບໍ່ພໍໃຈເນາະ, ກາຍເປັນການຊ້ຳເຕີມຜູ້ທີ່ວ່າເສຍຊີວິດ, ເຊິ່ງສັງຄົມຮັບບໍ່ໄດ້ ແລະກະໂດຍສະເພາະກຸ່ມສາວສອງເນາະ, ຕອນນີ້ນີ້ລວມຕົວກັນໜັກເນາະ, ຈາກໂພສລ່າສຸດນີ້ສ້າງຄວາມບໍ່ພໍໃຈໃຫ້ກັບກຸ່ມກະເທີຍໄທເນາະ. ຕອນນີ້ລວມຕົວກັນເປັນທີ່ຮຽບຮ້ອຍເນາະ, ຕອນນີ້ລວມຕົວກັນແລ້ວ ພ້ອມທີ່ຈະອອກລ່າກະເທີຍລາວໃນຂອບເຂດຂອງເມືອງພັດທະຍາເນາະ, ເຊິ່ງວ່າຕອນນີ້ກຸ່ມກະເທີຍໄທດັ່ງກ່າວເນາະ ເຂົາເຈົ້າກະຍັງຄາດວ່າສາວສອງນີ້ທຳມາຫາກິນຢູ່ໃນເມືອງພັດທະຍາ ແລະກະຍັງອາໄສຢູ່ໃນເມືອງພັດທະຍາ, ເຊິ່ງວ່າຍັງບໍ່ໄດ້ອອກຈາກພື້ນທີ່ເນາະ, ເພາະວ່າຕອນນີ້ເຂົາລວມຕົວກັນທີ່ຈະພິກແຜ່ນດິນຫາຢູ່ທີ່ເມືອງພັດທະຍາ. ເຊື່ອເລີຍວ່າຖ້າເຈີເນາະ ຖ້າກະເທີຍໄທເຈີກະເທີຍລາວ ຜູ້ທີ່ວ່າໂພສນີ້ບອກເລີຍວ່າແຫຼກເນາະ, ເພາະວ່າເຮົາກໍເຄີຍເຫັນຕົວຢ່າງໃນຊ່ວງທີ່ຜ່ານມາຢູ່ແລ້ວເນາະ, ກໍຄືເລື່ອງນີ້ນີ້ມັນບໍ່ງ່າຍເນາະ, ເຊິ່ງວ່າກະເທີຍໄທນີ້ເຂົາເຈົ້າບໍ່ຍອມ ແລະກໍພະຍາຍາມທີ່ຈະທວງຄວາມຍຸຕິທຳໃຫ້ກັບຜູ້ທີ່ວ່າເສຍຊີວິດທີ່ເປັນກະເທີຍຄືກັນເນາະ, ທີ່ຖືກຂ້າຄວັກຫົວໃຈ ແລະກໍຄວັກປອດອອກມາ. ແລະເວລາກະເທີຍໄທເຂົາເຈົ້າລວມຕົວກັນເທື່ອໃດນີ້ ບອກເລີຍວ່າເປັນຕາຢ້ານເນາະ, ບອກເລີຍວ່າເປັນຕາຢ້ານຫຼາຍ, ເພາະວ່າເຮົາກໍເຄີຍເຫັນຕາມຂ່າວທີ່ເຂົາເຈົ້າລວມຕົວກັນຄັ້ງໃຫຍ່ເນາະ ຢູ່ທີ່ສຸຂຸມວິດເນາະ, ຢູ່ທີ່ສຸຂຸມວິດ ກໍຄືຕອນນັ້ນມີກະເທີຍຟີລິບປິນມາສ້າງຄວາມບໍ່ພໍໃຈໃຫ້ກັບກະເທີຍໄທເນາະ, ເຂົາເຈົ້າລວມຕົວກັນທີ່ຈະເນາະ ກໍຈະຕືບສາວສອງຂອງຟີລິບປິນ. ຕອນນັ້ນກໍໄດ້ເຫັນຂ່າວ ແລະກາຍເປັນຂ່າວໃຫຍ່ ແລະກໍໄດ້ໄປຢູ່ໃນໜັງຂອງຜູ້ກຳກັບຊື່ດັງ ພົນ ອານົນເນາະ, ເຊິ່ງວ່າເຮົາເອງກໍໄດ້ຕິດຕາມ, ເຊິ່ງວ່າຄັ້ງນີ້ກໍຈະເປັນແບບນັ້ນເນາະ, ເພາະວ່າເຂົາເຈົ້ານັດລວມຕົວກັນເນາະ, ເຂົາເຈົ້ານັດລວມຕົວກັນມາສະແດງເຖິງຄວາມເປັນກຸ່ມກ້ອນຂອງສາວສອງເນາະ, ຍາມໃດເຂົາກໍບໍ່ຖິ້ມກັນເນາະ, ກໍຄືຄວາມສາມັກຄີຄືພະລັງເນາະ. ສ່ວນກະເທີຍລາວຕອນນີ້ຍັງບໍ່ຮູ້ເລີຍວ່າຈະຫຼົບຊ່ອນຢູ່ໃສ, ແລະກະຖ້າຫາກວ່າກະເທີຍໄທພົບໂຕຄົງຈະບັນເທີງແລ້ວທີນີ້ເນາະ, ກໍຄືຈະໂດນຕືບຫັ້ນແຫຼະ ຖ້າວ່າເຈົ້າໜ້າທີ່ບໍ່ສາມາດທີ່ຈະເຂົ້າໄປກັນໄວ້ໄດ້ເນາະ. ຕອນນີ້ກໍຄືຍັງຫຼົບຊ່ອນຢູ່ສຳລັບກະເທີຍລາວ, ຖ້າວ່າກະເທີຍໄທເຂົາເຈົ້າພົບແທ້ ບອກເລີຍວ່າບັນເທີງແທ້ໆເນາະ, ຊ່ວຍພົບປາກແທ້ໆເນາະ. ອັນນີ້ຕ້ອງລໍຖ້ານຳກັນຕໍ່ໄປ. ຕ້ອງລໍຖ້າເບິ່ງວ່າຊິເປັນແນວໃດ, ເຮົາເອງກໍບໍ່ພ້ອມກັບເລື່ອງນີ້ເນາະ. ດຽວເຮົາມາສ່ອງເບິ່ງໂປຣໄຟລ໌ຂອງສາວສອງຄົນລາວຄົນນີ້ເນາະ, ຄືປະຫວັດທີ່ແທ້ຈິງນີ້ບໍ່ມີໃຜຮູ້ເທື່ອເນາະ, ເພາະວ່າບໍ່ສາມາດທີ່ຈະຕາມໂຕ, ແມ້ແຕ່ສື່ຂອງໄທກໍຍັງບໍ່ຮູ້ປະຫວັດກ່ຽວກັບສາວສອງຄົນດັ່ງກ່າວ. ແຕ່ວ່າຕອນຢູ່ລາວນີ້ຮູ້ແຕ່ວ່າເປັນໜຸ່ມແມນໆ ເປັນຜູ້ຊາຍແມນໆ ເປັນຊຽນໄກ່ຕີເນາະ, ແຕ່ວ່າພໍໄປຢູ່ໄທບໍ່ນານເນາະ ໄດ້ກາຍເປັນສາວເຕັມໂຕ ຫຼືວ່າ transform ໄປເປັນສາວເຕັມໂຕເນາະ. ຕອນຢູ່ລາວແມນ ອຸ້ມໄກ່ຕີເລາະບ້ານຫາຕີໄກ່, ແຕ່ພໍໄປຢູ່ໄທໄດ້ກາຍເປັນສາວສອງ ແລ້ວກະໄດ້ໄປເຮັດວຽກ ອາຊີບທີ່ເຮັດຢູ່ຫັ້ນກໍໜ້າຈະເປັນປະມານຂາຍບໍລິການຕາມສະຖານບັນເທີງຕ່າງໆເນາະ. ເພາະວ່າລາວເອງກໍຄືກັນ ລາວເອງກໍໂພສຄືກັນວ່າ ລາວກໍຂາຍສະເພາະແຕ່ 58 ເນາະ ແລ້ວກະປະມານວ່າສາວສຽບ ປະມານວ່າສາວສຽບຫັ້ນແຫຼະເນາະ. ຄືຄວາມຈິງກະເທີຍລາວນີ້ຄວນເຂົ້າອົກເຂົ້າໃຈເນາະ ກັບເຫດການທີ່ວ່າມັນເກີດຂຶ້ນ, ເພາະວ່າຜູ້ທີ່ເສຍຊີວິດຈາກເຫດການຖືກຄາດຕະກຳ ແລະ ຄວັກຫົວໃຈອອກມາ ແລະ ປອດອອກມາ ກໍເປັນສາວສອງຄືກັນ ແລະ ກໍຢູ່ໃກ້ຄຽງກັນ ກໍຄືສາວສອງຄົນນັ້ນກໍຢູ່ໃນອຳເພີໂພນພິໄສ ຈັງຫວັດໜອງຄາຍ ຢູ່ໃກ້ກັບນະຄອນຫຼວງວຽງຈັນຂອງເຮົາ. ສະນັ້ນເນາະ ເຮົາໜ້າຈະມີຄວາມເຂົ້າອົກເຂົ້າໃຈກັນຫຼາຍ, ຍິ່ງເປັນຄົນອີສານຄືກັນ ຍິ່ງຕ້ອງເຂົ້າອົກເຂົ້າໃຈກັນໃຫ້ມັນຫຼາຍກວ່ານີ້ເນາະ. ອີກຢ່າງໜຶ່ງກໍເປັນກະເທີຍຄືກັນ ແລ້ວກໍຫາທຳມາຫາກິນໃນພື້ນທີ່ດຽວກັນ, ຕ້ອງເຫັນອົກເຫັນໃຈ ແລ້ວກໍເຂົ້າໃຈກັນ. ແຕ່ວ່າມາຊ້ຳເຕີມກັນແບບນີ້ເປັນສິ່ງທີ່ບໍ່ດີປານໃດ, ບໍ່ໜ້າຮັກປານໃດເນາະ. ສົງໄສເມົາຢາຄຸມເນາະ, ສະໝອງເບລີໄປໝົດແລ້ວ, ຄິດຫຍັງບໍ່ໄດ້ເນາະ ວ່າສະຖານະການໃນປັດຈຸບັນນີ້ ສັງຄົມເຂົາເປັນແນວໃດ, ເຂົາກຳລັງສະແດງຄວາມເສຍໃຈ ເສົ້າໂສກສະຫຼົດໃຈກ່ຽວກັບເຫດການທີ່ວ່າມັນເກີດຂຶ້ນ, ເພາະວ່າການຂ້ານີ້ມັນໂຫດຫ້ຽມ, ມັນສະຫຍົດສະຫຍອງເນາະ. ແຕ່ວ່າສາວລາວຄົນນີ້ເນາະ, ສາວສອງລາວຄົນນີ້ກໍຄືແບບບໍ່ສົນໃຈເນາະ, ເອົາຄວາມຄິດຕົວເອງເປັນໃຫຍ່, ລະບາຍອາລົມເຕັມທີ່ເນາະ, ສະແດງອອກເຕັມທີ່, ຈຶ່ງສ້າງຄວາມບໍ່ພໍໃຈໃຫ້ກັບຄົນໃນສັງຄົມ. ອັນນີ້ເດືອດຮ້ອນເພາະປາກຕົນເອງແທ້ໆເນາະ. ຕອນນີ້ລໍຖ້າອັບເດດຂ່າວເນາະ, ຖ້າວ່າກະເທີຍໄທໄປເຈີກະເທີຍລາວເນາະ, ບໍ່ແນ່ອາດຈະກາຍເປັນສົບຕໍ່ໄປເນາະ. ອັນນີ້ຄາດການໄວ້ກ່ອນເນາະ, ຄັນວ່າເຂົາໄປເຈີໂດຍທີ່ວ່າເຈົ້າໜ້າທີ່ບໍ່ພົບກ່ອນ, ໜ້າຈະເປັນສົບຕໍ່ໄປແທ້ໆເນາະ. ເລື່ອງນີ້ຄົນໃນສັງຄົມລາວກໍປະນາມເຊັ່ນດຽວກັນເນາະ, ຄົນບ້ານເຮົາກໍບໍ່ໄດ້ສະໜັບສະໜູນເລື່ອງຂອງການສະແດງອອກທີ່ມັນບໍ່ເໝາະສົມແບບນີ້ເນາະ, ກໍຄືຄົນໃນສັງຄົມກໍເຂົ້າໄປດ່າເຊັ່ນດຽວກັນ, ເລື່ອງບໍ່ຖືກຕ້ອງບໍ່ເໝາະສົມ ຄົນລາວເຮົາກໍບໍ່ໄດ້ສະໜັບສະໜູນຢ່າງແນ່ນອນເນາະ. ຂ້າພະເຈົ້າເອງກໍເປັນຄົນໜຶ່ງທີ່ບໍ່ໄດ້ສະໜັບສະໜູນໃຫ້ສະແດງອອກໃນລັກສະນະແບບນີ້ເນາະ. ຕອນນີ້ຄວນອອກມາສະແດງຄວາມຮັບຜິດຊອບ ແລະ ກໍຂໍໂທດກັບສັງຄົມ, ຂໍໂທດຄົນທີ່ເສຍຊີວິດໄປເນາະ. ອັນນີ້ຄືສິ່ງທີ່ດີທີ່ສຸດ ແລະ ເປັນສິ່ງທີ່ຄວນ, ແຕ່ກະວັດໃຈໄປແລ້ວວ່າຊິກ້າຫຼືບໍ່ເນາະ, ເພາະວ່າຕົວເອງໄດ້ສະແດງອອກໄປແບບນັ້ນເນາະ. ແຕ່ທາງທີ່ມັນຖືກຕ້ອງທີ່ຄວນກໍຄືຕ້ອງອອກມາສະແດງຄວາມຮັບຜິດຊອບ ໂດຍການຂໍໂທດຄົນຕາຍ, ຂໍໂທດສັງຄົມທີ່ຕົວເອງໄດ້ສະແດງອອກໄປແບບນັ້ນເນາະ. ຖ້າເປັນຫ່ວງເລື່ອງຂອງຄວາມປອດໄພ ກໍຕິດຕໍ່ປະສານງານໄປຫາເຈົ້າໜ້າທີ່ຕຳຫຼວດ ແລະ ກໍຂໍໂທດຜ່ານສື່ເນາະ, ເພາະວ່າຕອນນີ້ມັນໄດ້ກາຍເປັນຂ່າວໃຫຍ່ເນາະ, ໄດ້ກາຍເປັນຂ່າວໃຫຍ່, ສັງຄົມໄທເຂົາເຈົ້ານຳສະເໜີຂ່າວຫຼາຍເນາະ. ຕອນນີ້ທຸກຄົນຮູ້ໝົດລະເນາະ, ຮູ້ໜ້າຮູ້ຕາ, ບໍ່ວ່າຊິໄປທາງໃດຄົນເຂົາກໍຮູ້ຈັກ. ສິ່ງທີ່ດີທີ່ສຸດຕອນນີ້ຕ້ອງມາສະແດງຄວາມຮັບຜິດຊອບ, ຕ້ອງມາຂໍໂທດຜູ້ຕາຍ ແລ້ວກໍມາສະແດງຄວາມຂໍໂທດຕໍ່ກັບສັງຄົມໄທເນາະ, ເພາະວ່າຫຼາຍຄົນກໍໄດ້ເຫັນຂ່າວນີ້ແລ້ວໂດຍຜ່ານສື່ເນາະ, ເພາະວ່າຕອນນີ້ມັນເປັນຂ່າວໂທລະທັດໄປແລ້ວເດ້ເນາະ. ຄືໄປອາໄສໃນບ້ານເຂົາເນາະ, ທີ່ຈິງຫັ້ນນະ ໄປອາໄສໃນບ້ານເຂົາ ແລ້ວກໍໄປທຳມາຫາກິນໃນບ້ານເຂົາເນາະ, ກໍຄວນຈະຢູ່ຢ່າງສະຫງົບສະຫງຽມເນາະ, ຢູ່ມິດໆງຽບໆໄປ, ບໍ່ແມ່ນວ່າໄປສະແດງກິລິຍາເຫີມເກີມ, ບໍ່ເບິ່ງກາລະເທສະແບບນີ້ເນາະ, ບໍ່ເບິ່ງຊ່ວງ ບໍ່ເບິ່ງເວລາເນາະ ວ່າຄົນອື່ນເຂົາຄິດຈັ່ງໃດ ຮູ້ສຶກຈັ່ງໃດ, ຕົວເອງໄປສະແດງຄວາມຄິດແບບວ່າບໍ່ສົນໄປຫັ້ນນະ, ບໍ່ສົນໃຜເລີຍ ກໍສະແດງອອກເຕັມທີ່ຈັ່ງຊີ້ນະ, ສຸດທ້າຍກໍຕ້ອງໄດ້ຮັບກຳຕາມທີ່ຕົວເອງໄດ້ສະແດງອອກຫັ້ນແຫຼະເນາະ. ແຕ່ນີ້ຕໍ່ໄປກໍຫາກເກີດຫຍັງຂຶ້ນກໍຮັບຜິດຊອບເອົາເອງ, ເພາະວ່າມັນເປັນຜົນຈາກການຂາດສະຕິຂອງຕົນເອງເດ້, ບໍ່ຢາກຄິດຢາກທຳ, ຢາກສະແດງອອກ ຄິດຫຍັງແລ້ວກໍສະແດງໄປເລີຍເນາະ. ເຊິ່ງວ່າມີກະເທີຍຈຳນວນຫຼາຍທີ່ເປັນລັກສະນະແບບນີ້ເນາະ, ເຮົາເອງກໍບໍ່ສະໜັບສະໜູນໃນເລື່ອງນີ້ຢູ່ແລ້ວເນາະ. ຝາກເຖິງແຮງງານລາວເນາະ ທີ່ວ່າຢູ່ໃນປະເທດໄທໃນປັດຈຸບັນເນາະ, ອັນນີ້ເບິ່ງໂຕນີ້ເປັນກໍລະນີຕົວຢ່າງ ເລື່ອງຂອງການໃຊ້ສື່ໂຊຊຽວທີ່ບໍ່ກໍ່ໃຫ້ເກີດປະໂຫຍດ ແລະ ສ້າງຄວາມເດືອດຮ້ອນໃຫ້ກັບຕົນເອງ, ອາດຈະລຸກລາມໄປເຖິງຄົນໃນຄອບຄົວ ຫຼືວ່າຄົນອື່ນໆທີ່ຢູ່ໃກ້ຄຽງເປັນໝູ່ເປັນຄູ່ ອາດຈະເດືອດຮ້ອນໄປນຳເນາະ. ຖ້າຫາກວ່າສະແດງອອກໃນລັກສະນະແບບນີ້ ບໍ່ສັງສັນ ບໍ່ຕ້ອງໄປສະແດງອອກໃນສື່ໂຊຊຽວເນາະ, ຄິດໃນໃຈຢູ່ຜູ້ດຽວເນາະ ເຕັມທີ່ໂລດອັນນັ້ນນະ. ຝາກເຖິງແຮງງານລາວທີ່ວ່າຢູ່ໃນໄທ ຫຼືວ່າຄົນລາວທີ່ໄປເຮັດທຸລະກິດໃນໄທເນາະ, ຈົ່ງຄິດໄວ້ສະເໝີວ່າເຮົາໄປທຳມາຫາກິນເນາະ, ເຮົາບໍ່ໄດ້ໄປໃຊ້ຊີວິດ, ເຮົາບໍ່ໄດ້ວ່າຈະໄປມີຄູ່ແຂ່ງ ຫຼືວ່າໄປມີແບບອີ່ຫຍັງຢູ່ໃນປະເທດເຂົາເຈົ້າ. ຈົ່ງຄິດໄວ້ໃນໃຈສະເໝີວ່າເຮົາໄປທຳມາຫາກິນເນາະ, ຫຼີກລ່ຽງທຸກກໍລະນີທີ່ຈະກໍ່ໃຫ້ເກີດບັນຫາທີ່ສົ່ງຜົນກະທົບຕໍ່ກັບການໃຊ້ຊີວິດ ແລະກະເລື່ອງຂອງໜ້າທີ່ການງານທຳມາຫາກິນຂອງຕົນເອງ. ຄືແນວນີ້ລະເນາະ, ໄປໂພສຈັ່ງຊີ້ ແລ້ວກະເຮັດໃຫ້ມັນກະທົບກັບການທຳມາຫາກິນຂອງຕົນເອງ, ຢູ່ກໍຢູ່ບໍ່ໄດ້. ຕອນນີ້ຄັນບໍ່ຂ້ຽວອອກຈາກພັດທະຍາຫັ້ນ ມີໂອກາດຊິເປັນສົບສູງເນາະ. ສະນັ້ນ ຫຼີກລ່ຽງທີ່ສຸດເນາະ. ຕໍ່ມາກໍຄືເຄົາລົບກົດໝາຍ ແລະກະລະບຽບຂອງບ້ານເມືອງເພິ່ນໃຫ້ດີໆ ແລະກະຢ່າລືມສຶກສາເລື່ອງຂອງອາຊີບສະຫງວນຂອງໄທເນາະ, ເພາະວ່າຍັງມີຄົນລາວຫຼາຍຄົນທີ່ໄປເຮັດອາຊີບສະຫງວນທີ່ມັນບໍ່ຖືກຕ້ອງຕາມລະບຽບກົດໝາຍຂອງເຂົາເຈົ້າ ແລະກະຫຼາຍຄົນກໍຖືກຈັບໄປແລ້ວເນາະ. ຕົວຢ່າງຄືເດືອນກ່ອນໆ ກໍຄືຄົນລາວໄປເຮັດອາຊີບຂັບວິນມໍໄຊ ກ່ອນໜ້ານັ້ນກໍຄືຂາຍທຸລຽນເນາະ ເຊິ່ງວ່າລ້ວນແລ້ວແຕ່ເປັນອາຊີບສະຫງວນຂອງໄທເນາະ. ອັນນີ້ກໍຄືຢາກໃຫ້ທຸກຄົນສຶກສາໄວ້ເນາະ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກດື່ມຫຼາຍໆ ພວກແອລກໍຮໍ ພວກເຫຼົ້າ ພວກເບຍເນາະ ຢ່າລືມວ່າແອລກໍຮໍນີ້ມັນທຳລາຍຕັບໂດຍກົງ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ລວມທັງຜູ້ທີ່ວ່າມັກກິນອາຫານດິບເນາະ ໂຕນີ້ເຊື້ອໂລກເຂົ້າສູ່ຮ່າງກາຍໄດ້ງ່າຍ. ສະນັ້ນປົກປ້ອງຕັບໄວ້ກ່ອນເປັນສິ່ງທີ່ດີທີ່ສຸດ. ແລະ ຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.